ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເດີ. ເອົາ ພີ່ນ້ອງເອີຍ ຄລິບນີ້ກະຊິມາຕອບຄອມເມັນ FC ເນາະພີ່ນ້ອງເນາະ ແລ້ວກະເວົ້າເລື່ອງຄອມເມັນພີ່ນ້ອງທີ່ກ່ຽວເຖິງເອື້ອຍມົນເດີພີ່ນ້ອງເດີ. ທາປາກກ່ອນພີ່ນ້ອງ ປາກມັນບໍ່ແດງ. ຊິອອກໄປຂາຍຂອງແລ້ວພີ່ນ້ອງເອີຍ ແຕ່ກະຊິມາຕອບຄອມເມັນກ່ອນ ຊິມາເວົ້າເລື່ອງຄອມເມັນກ່ອນເນາະພີ່ນ້ອງເນາະ. ທີ່ຄອມເມັນແບບວ່າຄືອົ້ນຖ່າຍຄອກຖ່າຍຄລິບເຮັດນັ້ນເຮັດນີ້ຫັ້ນນະ ກ່ຽວກັບຄອບຄົວວ່າຊີ້ FC ກະຊິໂຍງເອົາມາເວົ້າເລື່ອງລູກລາວ ປຽບທຽບລູກຂ້ອຍລູກລາວ ເດັກນ້ອຍແຕ່ລະຄົນນະ ມັນກະມີສ່ວນດີສ່ວນເສຍເນາະພີ່ນ້ອງເນາະ. ເອົາແບບໃດຄືເວົ້າແບບນັ້ນ. ເອົາ ບາງທີນະ ຄືອໍໂຕ້ ເຮົາເວົ້ານູ້ນນີ້ນັ້ນ ລາວເຂົ້າໃຈບາງຢ່າງ ບາງຢ່າງລາວກໍບໍ່ເຂົ້າໃຈ. ໜຶ່ງມາລາວ ຂໍ້ເສຍຂອງລາວຄື ເວລາມີຜູ້ໃຫຍ່ ເຂົາຢາກຈັບຢາກບາຍແລ້ວລາວຫວງ ລາວຫວງເຂົ້າຕົນເຂົ້າໂຕລາວ ລາວບໍ່ໃຫ້ຈັບບໍ່ໃຫ້ບາຍ ລາວເສຍໂຕນີ້ເນາະ ອໍໂຕ້ ພີ່ນ້ອງເອີຍ. ບາງທີຄືແມ່ເຖົ້າຢາກຈັບຢາກກອດຢາກຫອມ ລາວກໍບໍ່ໃຫ້ຈັບບໍ່ໃຫ້ກອດບໍ່ໃຫ້ຫອມ. ອັນນີ້ຄືຂໍ້ເສຍຂອງລາວ. ກັບໜຶ່ງມາຂອງຕົວເອງລະຫວງ ຂອງໝູ່ລະຢາກໄດ້. ເປັນເດັກນ້ອຍແບບນັ້ນເນາະພີ່ນ້ອງເນາະ ອໍໂຕ້ຫັ້ນນະ. ເດັກນ້ອຍແຕ່ລະຄົນມັນກະການພັດທະນາ ຫຼືການ ມັນບໍ່ຄືກັນພີ່ນ້ອງເອີຍເນາະ. ທຸກຄົນ ແລ້ວກະແມ່ໆທຸກຄົນ ຄືຂ້ອຍ ຂ້ອຍກະວ່າຂ້ອຍລ້ຽງລູກດີ ຄືເອື້ອຍຂ້ອຍ ລາວກະວ່າລາວລ້ຽງລູກດີ ແຕ່ລະຄົນມັນລ້ຽງລູກບໍ່ຄືກັນເດີພີ່ນ້ອງເດີ. ເອົາເປັນວ່າແຕ່ລະແມ່ກະລ້ຽງລູກດີໝົດທຸກຄົນຫັ້ນແຫຼະ ຕ່າງແຕ່ລ້ຽງຄົນລະແບບຄົນລະສະໄຕ. ອັນນີ້ອົ້ນບໍ່ຢາກໃຫ້ມາເວົ້າເລື່ອງການປຽບທຽບການລ້ຽງລູກ ແລະກະເດັກນ້ອຍເດີພີ່ນ້ອງເດີ ບໍ່ຢາກໃຫ້ປຽບທຽບ ອົ້ນຂໍຮ້ອງພີ່ນ້ອງເອີຍ. ອີ່ຕົນນ້ອງມານາແດ່ພີ່ນ້ອງເອີຍ ນ້ອງມານາລາວກະເປັນເດັກນ້ອຍພີ່ນ້ອງເອີຍ. ແລ້ວກະຊິມາຕອບ ຊິມາເວົ້າເລື່ອງລົດນຳເນາະພີ່ນ້ອງເນາະ. ເລື່ອງລົດນີ້ກະມີຄລິບກ່ອນໆພຸ້ນແຫຼະ ອົ້ນນະກະບໍ່ໄດ້ເຂົ້າໄປເບິ່ງຄອມເມັນເນາະພີ່ນ້ອງເນາະ. ກະເຫັນອັນຄົນຄອມເມັນກ່ຽວກັບລົດກັບລາງທີ່ມາຈອດໃນເຮືອນວ່າເປັນລົດເອື້ອຍມົນ ມາຈຳກັບຂ້ອຍ ຂ້ອຍນະບໍ່ມີເງິນອັນໃຫ້ເອື້ອຍມົນອັນມາຈຳລົດຈຳລາງນຳດອກພີ່ນ້ອງເອີຍ. ຂ້ອຍບໍ່ມີເງິນເຖິງຂະໜາດນັ້ນດອກເນາະ ຂ້ອຍໄດ້ມາຂ້ອຍກະໄປໃຊ້ໜີ້ໃຊ້ສິນຂ້ອຍໝົດ ພໍໄດ້ແຕ່ຊື້ຢາກຊື້ກິນຂ້ອຍຫາ ບໍ່ທຸກບໍ່ທັນ ຂ້ອຍກະໄປຫາກູ້ຫາຢືມຄືກັນ ຂ້ອຍບໍ່ມີເງິນ. ຄັນຂ້ອຍມີເງິນເອົາລົດມາຈຳໃຫ້ໝູ່ຢືມເງິນນະ ຂ້ອຍເອົາເງິນໄປໃຊ້ໜີ້ດີກວ່າ. ຂ້ອຍບໍ່ມີເງິນເຖິງຂະໜາດນັ້ນດອກ ຂ້ອຍບໍ່ໄດ້ມີ ຂ້ອຍຍັງຂາດເຂີນບາງຊ່ວງບາງເວລາພີ່ນ້ອງ ຂ້ອຍກະຍັງຂາດເຂີນໃດ໋. ເງິນບໍ່ທຸກບໍ່ທັນ ຂ້ອຍກະຍັງໄປຫາກູ້ຫາຢືມ. ເລື່ອງລົດເລື່ອງລາງນີ້ບໍ່ແມ່ນເດີພີ່ນ້ອງເດີ ຄືວ່າມີຄົນເວົ້າໃຫ້ລາວເຕັມຢູ່ພີ່ນ້ອງເອີຍ. ລົດນັ້ນລະເປັນລົດຂອງໝູ່ອົ້ນພີ່ນ້ອງເອີຍ ຜູ້ທີ່ຂ້ອຍເວົ້າບໍ່ເຫັນກັນ 10 ປີ 10 ປາຍປີ ມາເຫັນກັນຢູ່ເຊໂນມື້ກ່ອນທີ່ຂ້ອຍເວົ້າໃຫ້ເຈົ້າຟັງຫັ້ນແຫຼະ ທີ່ຂ້ອຍເວົ້າອອກຄລິບເນາະພີ່ນ້ອງເນາະ. ຕັ້ງແຕ່ປີ 2011 ພຸ້ນແຫຼະ ແຕ່ປີ 2011 12 ປະມານນີ້ແຫຼະພີ່ນ້ອງ ຖ້າຂ້ອຍຈຳບໍ່ຜິດ. ແຕ່ພຸ້ນແຫຼະທີ່ຂ້ອຍຮູ້ຈັກກັນກັບລາວ ເຫັນກັນກັບລາວ ເຮັດງານຮ່ວມກັນ ເຮັດງານຮ່ວມກັນແຕ່ປີ 2018 ປີ 2008 ໄປປີ 2018 ປີ 2008 ແລ້ວກະຈົນຮອດປີ 2011 ປີ 2012 ແລ້ວກະແຍກຍ້າຍເນາະພີ່ນ້ອງ ແຍກຍ້າຍ ຕ່າງຄົນຕ່າງໄປຫາເງິນຫາຄຳ ລາວກະໄປມີຄອບຄົວ ຂ້ອຍກະມາມີຄອບຄົວ ກະບໍ່ໄດ້ເຫັນກັນ. ບາດນີ້ແຫຼະລາວກະເລີຍ ລົດຜົວລາວລະເພແປງໃນບ່ອນບ້ານກາງໂພສີນີ້ ກາງໂພສີນີ້ແຫຼະ. ບາດນີ້ແຫຼະ ລາວເອົາລົດມາຝາກ ແລ້ວຊິເມືອບ້ານເລີຍ ຊິເມືອມະຫາໄຊພຸ້ນແຫຼະ. ລາວເລີຍເອົາລົດມາຝາກໄວ້ໃນເຮືອນຂ້ອຍ ໃນລົດ ລົດໝູ່ຂ້ອຍເດີພີ່ນ້ອງເດີ ບໍ່ແມ່ນລົດເອື້ອຍມົນມາຈຳນອງເດ້ ນັ້ນອີ່ຫຍັງທັງສິ້ນແຫຼະ. ເອົາໄປມ້ຽນ ເອົາໄປໄວ້ ເອົາໄປ ເອົາໄປ ເອົາໄປໄວ້ ເອົາໄປໄວ້ ໄປ ເອົາໄປ. ບໍ່ແມ່ນລົດເອື້ອຍມົນມາຈຳນອງຈຳຫຍັງດອກ. ລົດໝູ່ຂ້ອຍລາວເອົາມາຝາກເດີພີ່ນ້ອງເດີ. ແຕ່ຖາມວ່າເພິ່ນຢາກຂາຍຢູ່ບໍ່ຫາ ເພິ່ນຢາກຂາຍໃດ໋ ເພິ່ນບອກອົ້ນມື້ຄືນນີ້ ອັນລົດນະ ກູຊິຈ່າວຂາຍວ່າ ກູຊິຈ່າວຂາຍອັນໃຫ້ລຸງເພິ່ນ ລະຄັນວ່າມຶງຢາກຈ່າວຂາຍ ກູກໍຈ່າວຂາຍກູແດ່ ເພິ່ນວ່າ. ຄັນມີຄົນຊື້ລາວກໍຂາຍລົດນະ ລົດເວັບ 100 ນີ້ແຫຼະ ແຕ່ວ່າມີໜັງສືຄົບໝົດ. ແລ້ວເພິ່ນນະເມືອເອົາອັນຜົວເພິ່ນໄປເປັນສະເພີລົດ ຂັບລົດຂັບລາງນີ້ແຫຼະ ແກ່ໄມ້ບົດນະໄປສົ່ງຢູ່ທາງມະຫາໄຊພຸ້ນ ກໍເລີຍເມືອມະຫາໄຊ ເມືອໄປຮອດມື້ໜຶ່ງສອງມື້ແລ້ວພໍ່ເຖົ້າກໍເສຍ ກໍມັນຈຶ່ງຝາກດົນຫັ້ນນະພີ່ນ້ອງ. ພໍ່ເຖົ້າເສຍກໍເລີຍຢູ່ອັນເພື່ອສົ່ງສະກອກສະການ ແລ້ວເພິ່ນກໍຊິເກັບດູກເຮັດບຸນນຳເລີຍບໍ ມັນກໍເຫິງ ບັດນີ້ກໍເລີຍດົນປາກຝາກໄວ້ນີ້ນະ ກໍເລີຍບໍ່ໄດ້ມາເອົາຈັກເທື່ອ. ພຸ້ນແຫຼະ ບັດລາວອັນກັບມາພຸ້ນແຫຼະ ເພາະວ່າຜົວລາວກໍຄົນເຊໂນ ເພິ່ນກໍຢູ່ໃນເຊໂນນີ້ ກໍມັນຫາ ບັດເພິ່ນນະຢູ່ພຸ້ນ ທາງບ້ານອ້າຍໜ້າພຸ້ນນະພີ່ນ້ອງ ບ້ານໄຊຍະເພັດພຸ້ນ ມັນໄກບັດນີ້ຫາ ຄັນຊິເອົາລົດຫຼົບໄປ ຜົວໄປຂີ່ລົດໃຫຍ່ຫັ້ນນະ ຊິເອົາເມຍໄປນຳ ໄປກົບໄປກົບມາກໍເລີຍຝາກໃນເຮືອນຂ້ອຍນີ້ແຫຼະ ເມືອທາງນີ້ເລີຍ. ກໍມັນເລື່ອງຂອງເລື່ອງອັນນີ້ເດີພີ່ນ້ອງເດີ. ຂ້ອຍກໍຊິມາເວົ້າເລື່ອງລົດນີ້ແຫຼະ ຄືລົດນະ ລົດໝູ່ຂ້ອຍ ບໍ່ແມ່ນລົດຂອງເອື້ອຍມົນ ພີ່ນ້ອງເອີຍ. ຂ້ອຍບໍ່ຢາກໃຫ້ມີດຣາມົງດຣາມາ ບໍ່ຢາກໃຫ້ເວົ້າກ່ຽວເຖິງຫຍັງໃນຄລິບພີ່ນ້ອງເອີຍ ກ່ຽວເຖິງລາວ ຫຼືວ່າເວົ້າໃຫ້ຄອບຄົວລາວໃນຄລິບຂ້ອຍ ອັນນີ້ເດີພີ່ນ້ອງເດີ. ຂ້ອຍຂໍຮ້ອງ ຂ້ອຍນົບຂ້ອຍກາບ ຂ້ອຍກໍຢາກນົບຢາກກາບເຈົ້າພີ່ນ້ອງເອີຍ ຂ້ອຍຂໍຮ້ອງແລ້ວ. ມັນບໍ່ແມ່ນວ່າແນວນັ້ນແນວນີ້ດອກພີ່ນ້ອງເອີຍ. ຂ້ອຍກໍລຳບາກໃຈ ເຫັນເຈົ້າມາຄອມເມັນ ຂ້ອຍກໍລຳບາກໃຈ. ຖາມວ່າຂ້ອຍດີໃຈບໍ່? ຂ້ອຍບໍ່ມີໃຜດອກດີໃຈນະພີ່ນ້ອງເອີຍ. ຄຳວ່າ FC ຢາກດ່າຢາກເວົ້າອີ່ຫຍັງກໍໄປເວົ້າໃຫ້ອັນໃນຊ່ອງລາວ ຫຼືວ່າໃນຊ່ອງແຊພຸ້ນ. ບາງທີຄັນເອື້ອຍເຂົ້າມາເຫັນຄອມເມັນ ປ້າ ຄອມເມັນເວົ້າໃຫ້ເອື້ອຍເຕັມຢູ່ ມັນກໍບໍ່ດີຫັ້ນນະພີ່ນ້ອງ. ຄັນຂ້ອຍໄປເຫັນຄອມເມັນ ປ້າ ເຂົາຄອມເມັນເວົ້າໃສ່ຂ້ອຍໃນຄລິບເອື້ອຍ ປ້າ ເອື້ອຍ ກູກໍຄືບໍ່ອັນປິດຄອມເມັນໃຫ້ແດ່ ຄືບໍ່ອັນອອກມາເວົ້າໃຫ້ແດ່ຫາ ກໍຊິຄິດ ມັນນະ ກໍເລີຍບໍ່ຢາກໃຫ້ຄິດ ກໍເລີຍວ່າ ຂ້ອຍກໍຂໍຮ້ອງນຳຊຸມເຈົ້າ ເລື່ອງຄອມເມັນນະເດີ FC ໝົດທຸກຜູ້ທຸກຄົນ ພີ່ນ້ອງເອີຍ ທີ່ຮັກແພງ ກໍໄດ້ ບາງທີອາດຈະຊັງ ຫຼືວ່າບໍ່ມັກເອື້ອຍມົນ ຈັ່ງຊີ້ກໍເຂົ້າໄປຄອມເມັນໃນຊ່ອງລາວ ໃຫ້ເຂົ້າໃຈອ້ນແດ່ເດີພີ່ນ້ອງເດີ ໃຫ້ເຂົ້າໃຈຂ້ອຍແດ່ ເລື່ອງລົດເລື່ອງລາງກໍໄດ້ ລົດກໍຍັງຈອດຢູ່ນີ້ແຫຼະພີ່ນ້ອງເອີຍ. ກະເພິ່ນກໍໃຫ້ຈ່າວຂາຍໃຫ້ຢູ່ ເລື່ອງລົດເລື່ອງລາງນະ ນີ້ຂ້ອຍຊິຖ່າຍໃຫ້ເບິ່ງ. ກັບໜຶ່ງມາລົດມັນກໍຄົນລະສີພີ່ນ້ອງ ລົດເອື້ອຍມົນກໍສີຂາວ ລົດຄັນນີ້ກໍເປັນສີບອນ ມັນຄົນລະສີ ແລ້ວກໍລົດເອື້ອຍມົນນະເປັນລໍ້ແມັກ ອັນນີ້ກໍລໍ້ດິ້ວ ລົດນີ້ກໍມີປ້າຍ ລົດເອື້ອຍມົນກໍບໍ່ມີປ້າຍນະ. ຄັນມີຄົນຊື້ເພິ່ນກໍຊິຂາຍລົດຄັນນີ້ນະ ນີ້ ເພິ່ນຊິຂາຍນະ ປະມານ 24,000 ນີ້ແຫຼະ ຄັນຕົກເປັນເງິນໄທກະ ເພາະວ່າ 20,000 ມັນກະຕົກຢູ່ 13 ລ້ານ ຊິປະມານ 14,000 15,000 ປະມານນີ້ແຫຼະພີ່ນ້ອງເອີຍ. 24,000 25,000 ເພິ່ນຢາກຂາຍເນາະ ແຕ່ວ່າກະໜ້າຈະຕໍ່ລອງໄດ້ ເພາະວ່າລົດນີ້ເພິ່ນບອກໃຫ້ອ້ນແລ້ວເດີພີ່ນ້ອງເດີ ຈ່າວຂາຍໂລດເພິ່ນວ່າ ເພາະວ່າເພິ່ນຊິໄປຊື້ຄັນໃໝ່ ເພິ່ນບອກອ້ນນະ. ມັນຄົນລະສີເລີຍ ອັນນີ້ສີບອນ ລົດເອື້ອຍມົນພັດສີຂາວ ນັ້ນແຫຼະ. ຂ້ອຍຂໍຮ້ອງລະເຈົ້າເອີຍ ຂ້ອຍຊິນົບຊິກາບຊຸມເຈົ້າເລີຍ. ໂອ້ ແດດຮ້ອນອີ່ຫຼີພີ່ນ້ອງເອີຍ. ຊິອອກໄປຂາຍຂອງແລ້ວ ມີແຕ່ລົດທີ່ມາຈອດໃນເຮືອນຂ້ອຍນີ້ ບໍ່ແມ່ນລົດເອື້ອຍມົນເດີພີ່ນ້ອງເດີ ແມ່ນລົດເອື້ອຍມົນ. ມີ FC ເພິ່ນມາອັນປຽບທຽບແນວນັ້ນພີ່ນ້ອງເອີຍ ຂ້ອຍກະອຸກໃຈພີ່ນ້ອງເອີຍ ຂ້ອຍຈັກຊິເຮັດແນວໃດ. ຂ້ອຍກະເວົ້າຫຼາຍຄລິບແລ້ວພີ່ນ້ອງເອີຍ. ແຕ່ວ່າເພິ່ນກໍເຂົ້າມາຄອມເມັນເວົ້າຄືເກົ່າ. ບາງຄົນເພິ່ນກໍວ່າ ເຂົາບໍ່ຢາກໃຫ້ເວົ້າ ມັນບໍ່ແມ່ນບໍ່ຢາກໃຫ້ເວົ້າ ເຮົາກໍຢາກເວົ້າໃນຄອບຄົວເຮົາຊະ ຢາກດ່າ ຢາກເວົ້າ ເຮົາເວົ້າໂລດ ແຕ່ຢ່າໄປເວົ້າເຖິງຄົນອື່ນ ພາດພິງຂອງຄົນອື່ນ. ຢາກດ່າຂ້ອຍກໍດ່າໂລດ ຢາກເວົ້າໃສ່ຂ້ອຍກໍເວົ້າໂລດ. ແມ່ນຢູ່ ເຮົາເປັນຄົນໂລກໂຊຊຽວ ບາງຄົນເຂົາກໍຮັບບໍ່ໄດ້ ບາງຄົນເຂົາກໍບໍ່ສົນໃຈ ບາງຄົນນະ ມັນຖືກໃຜມັນກໍບໍ່ດີ ພີ່ນ້ອງເອີຍ. ເອົາ ຄລິບນີ້ກໍລາແລ້ວ ພີ່ນ້ອງເອີຍ ຂ້ອຍຊິອອກໄປຂາຍຂອງແລ້ວເດີ ພໍ້ກັນຄລິບໜ້າ. ມີແຕ່ຢາກເວົ້າເລື່ອງລົດເລື່ອງລາງນີ້ລະ ບໍ່ແມ່ນລົດນ້ຳມົນເດີ ລົດຂ້ອຍເດີ ພີ່ນ້ອງເດີ ລົດໝູ່ຂ້ອຍມາຝາກ ພີ່ນ້ອງ.